ນີ້ກະວິທີເອົາອອກຄີມັນເດີພີ່ນ້ອງ. ນີ້ເດ້ ນີ້ກະຍັງຢູ່ເດີ ຄີໂຕນີ້ກະໃຫ້ເອົາອອກເບິດ ຈັ່ງກິນແຊບເນາະ ຄັນບໍ່ນີ້ກິນບໍ່ແຊບ. ຂົມໆ ເໝັນໆ ກັນຫຍັງ ຄີນີ້ກິນບໍ່ແຊບປານໃດເນາະ. ນີ້ກະຈັກໜ້ອຍກະມີແຕ່ຂົ້ວເນາະ ຄັນຢາກກິນຂົ້ວກະຂົ້ວ ຄັນບໍ່ຢາກກິນຂົ້ວ ຫຼືວ່າລາມບໍ ໃສ່ກະບັງອີ່ຫຍັງກະໄດ້ເນາະ ກິນນີ້ແຊບໄດ໋. ໃສ່ໜໍ່ໄມ້ດອງນີ້ ໜໍ່ໄມ້ດອງ ໜໍ່ໄມ້ສົ້ມນີ້ເນາະ ມາກິນນີ້. ກະຂໍໂທດຫຼາຍໆເດີທີ່ບໍ່ເປັນປານໃດເນາະ ເຮັດພາສາລາວກະບໍ່ເປັນ ເຮັດອາຫານຈີໂລເນາະ ກັບແມງບົກນີ້ ນີ້ເດີ ນີ້ເດີ ຈີໂລເດີພີ່ນ້ອງ. ໃຜເຄີຍໄດ້ກິນຢູ່ບໍ່? ອາຫານແຊບໆເນາະ ມື້ນີ້ເນາະ ກະບໍ່ໄດ້ຫຼາຍເນາະ ປະມານ 20 ປາຍໂຕນີ້ກະໄດ້ຢູ່ເນາະ ເຊົ້ານີ້. ໂອ້ຍ ໄດ້ຢູ່ ເບິ່ງນັບເບິ່ງນີ້ ໂອ້ຍ ອາຫານແຊບໆເດີມື້ນີ້ເດີ. ວິທີໃດຊິກິນໃຫ້ມັນແຊບເນາະ ດຽວກະມາເຮັດໃຫ້ເບິ່ງເນາະ ວ່າວິທີຊິກິນໃຫ້ມັນແຊບນີ້ ບັກຈີໂລຈີເລີອັນນີ້ເດ້. ມາ ມື້ນີ້ ມາເບິ່ງນຳ ເຮົາຊິຕັດອອກ ນີ້ກະຫົວສີໄຄເດີ ໃສ່ຫົວສີໄຄນີ້ ເຂົ້າຊອຍເນາະ ເຂົາບໍ່ໄດ້ທຸບ ເຂົາຊອຍເອົາເນາະ ເພາະວ່າເຮັດແບບນີ້ແຊບກວ່າກິນ. ກະສຸດແລ້ວແຕ່ແຊມເພິ່ນເນາະ. ນີ້ກະແຊມກະທະເລິກເນາະ ບໍ່ແມ່ນກະທະເຫຼັກ ກະທະເຫຼັກກະແມ່ນເນາະ ເຊື້ອແນວໃດກະຢ່າມັນນະ. ເພິ່ນຊິໃສ່ປະມານສ່ຳໃດເນາະ ຫຼາຍເລີຍເນາະ ໃສ່ຫຼາຍເນາະ ໃສ່ຫຼາຍ. ໃສ່ແລ້ວເດ້ ທັງພິກ ທັງແປ້ງນົວ ທັງເກືອ ແລ້ວກະທັງຫົວສີໄຄເນາະ ໜໍ່ໄມ້ດອງອີ່ຫຍັງນີ້ ເພິ່ນປະສົມນີ້ເນາະ. ເພິ່ນວ່າຊິອົບ ຫຼືວ່າຂົ້ວເອົາເນາະ ປະມານນີ້ແຫຼະ ຫຼືວ່າເພິ່ນຊິຕົ້ມບໍ ແຕ່ຄັນຕົ້ມນີ້ກໍຕ້ອງໃສ່ນ້ຳຫຼາຍນີ້ເນາະ ໃສ່ນ້ຳນີ້ເດ້ ປະມານນ້ອຍໆເນາະ ໃສ່ສ່ຳນີ້ລະພໍເນາະ. ກະມາໃສ່ໄຟນີ້ ຈັ່ງໃດລະບັດນີ້ ຖ້າໃຫ້ມັນສຸກເລີຍຈັ່ງກິນເນາະ. ເບິ່ງມັນເປັນຈັ່ງໃດເນາະ ນີ້ ມັນຕ້ອງອັນນີ້. ໂອເຄ ນີ້ກະໃສ່ໝໍ້ເລີຍເນາະ ໃສ່ໝໍ້ແລ້ວນີ້ ນີ້ກະໃສ່ບັກພິກເນາະ. ພໍແລ້ວ ດຽວມັນຊິເຜັດ. ວ່າເຮັດຈັ່ງໃດ ຈະຕົ້ມບໍ່? ແມ່ນ. ໂອ້ ວ່າຊິຕົ້ມເນາະ ຕົ້ມຈັກໜ້ອຍ ແລ້ວກະໃສ່ສ່ວນປະສົມເກືອເນາະ ເກືອກັບແປ້ງນົວເນາະ. ກຳລັງພໍດີແລ້ວ. ໂອ້ ແຊບຢູ່ບໍ່? ລະດັບສີມືຕຳນານເນາະ ໄມ່ຕ້ອງຍ່າງ. ນີ້ກະເຮົາໃສ່ຫຍັງ ເກືອ ແປ້ງນົວເບິດແລ້ວເນາະ.